ສະບາຍດີທຸກທ່ານເນາະ ສະບາຍດີ. ມື້ນີ້ເປັນວັນທີ 13 ເນາະ ເດືອນ 2 2026 ທຸກຄົນ. ມື້ນີ້ເຮົາຊິມີບັນຍາກາດ ສສ ເນາະ ທີ່ເພິ່ນມາໃໝ່ໃນຊ່ວງເລືອກຕັ້ງທຸກຄົນເນາະ ສສ ໜຸ່ມທີ່ເປັນກະແສຢູ່ໃນໂຊຊຽວ ຫຼືວ່າສື່ສັງຄົມອອນລາຍຂອງເຮົານີ້ແຫຼະເນາະ ເຊິ່ງເປັນຄົນລຸ້ນໃໝ່ ສສ ລຸ້ນໃໝ່ເນາະ ທີ່ເປັນກະແສຖືກໃຈຂອງບັນດາໄວລຸ້ນທັງຫຼາຍຫັ້ນແຫຼະ. ກໍເພິ່ນບ້ານເກີດເມືອງນອນ ຖິ່ນຖານເພິ່ນກໍຢູ່ທາງຊຽງຂວາງເຮົາເນາະ ຄົນຊຽງຂວາງເຮົາເອງ. ດຽວເຮົາຊິເອົາພາບລາຍລະອຽດ ຮູບພາບຂອງເພິ່ນເນາະ ຂໍອະນຸຍາດເນາະ ຕາມເພຈຕ່າງໆທີ່ໄດ້ອັນນັ້ນຫັ້ນ ມາລົງໃຫ້ທຸກຄົນໄດ້ເບິ່ງ. ມາລົງໃຫ້ທຸກຄົນໄດ້ເບິ່ງໃນວິດີໂອຕໍ່ໄປນີ້ເນາະ. ຖືວ່າເປັນ ສສ ລຸ້ນໃໝ່ທີ່ຈະນຳພາປະເທດຂອງເຮົາເນາະ ກ້າວສູ່ສາກົນໃຫ້ຫຼາຍຂຶ້ນກວ່າເດີມອີກ ກວ່າເກົ່າອີກຫັ້ນນະ. ປັດຈຸບັນເຮົາກໍໄປໄດ້ຫຼາຍຢ່າງແລ້ວເນາະ ຫຼາຍຄົນຫຼາຍທ່ານກໍໜ້າຈະຮູ້ເນາະ ເລື່ອງເວທີສາກົນເນາະ ປະເທດຊາດຂອງເຮົາເອງນີ້ແຫຼະ. ເຮົາກໍເຫັນຕາມສື່ສັງຄົມອອນລາຍຕ່າງໆເນາະ ການເຄື່ອນໄຫວແບບທາງການຂອງລາວເຮົາເນາະ ຕິດຕາມເບິ່ງຕາມເພຈຕາມຫຍັງທີ່ເປັນທາງການເນາະ. ການເສບເບິ່ງຂ່າວ ຂ່າວກໍໄດ້ເບິ່ງເດ້ທຸກຄົນເອີຍນະ. ເລື່ອງເພຈເລື່ອງຫຍັງນີ້ ທຸກມື້ນີ້ເພຈປອມ ເພຈແນວໃດແນວໃດ ເຮົາຕ້ອງໄດ້ໄຈ້ແຍກອັນໃດເປັນອັນໃດຫັ້ນເນາະທຸກຄົນ. ເອົາ ດຽວຮັບຊົມວິດີໂອຕົວນັ້ນຕໍ່ທຸກຄົນນະ ຈະເອົາມາພາບເພິ່ນ ແລ້ວກໍການເຄື່ອນໄຫວຂອງເພິ່ນເນາະ ເຊິ່ງເພິ່ນລົງສະໝັກຢູ່ທາງພຸ້ນແຫຼະ ທາງແຂວງສະຫວັນນະເຂດເນາະ ທາງພາກໃຕ້ຂອງລາວເຮົາ. ໝາຍເລກ 19 ເບີຂອງເພິ່ນເນາະ. ວັນເລືອກຕັ້ງກໍໃກ້ເຂົ້າມາລະ ວັນທີ 22 ເດືອນນີ້ນີ້ບໍ ຫຼືວ່າບໍ່ດົນແລ້ວເດ້. ເອົາ ປະມານນີ້ທຸກຄົນ ດຽວຮັບຊົມວິດີໂອຂອງເພິ່ນເນາະ MV ຂອງເພິ່ນຕໍ່ໄປ. ຢ່າລືມກົດໄລ ກົດແຊ ກົດຕິດຕາມເນາະ ກົດຊັບສະໄຄຣບໃຫ້ເຮົາເດີທຸກຄົນ ເພື່ອເປັນກຳລັງໃຈໃນການສ້າງຄລິບຕໍ່ໄປເນາະ. ະຊາຊົນໄດ້ພໍ້ໜ້າພໍ້ຕາໝົດທຸກຄົນລະ. ມື້ນີ້ຖືວ່າມາເປີດໂຕໄດ້ນີ້ເນາະ ມາເປີດໂຕຢູ່ບ້ານອີ່ສັງກໍລືມແລ້ວເວີຍ. ບ້ານນາຈານ ຢາກອອກສຽງຍາກໜ້ອຍໜຶ່ງ. ຂ້າພະເຈົ້າເປັນຄົນເໜືອເນາະ ເປັນຄົນຊຽງຂວາງ ແຕ່ວ່າກະຍ້າຍມາຮຽນມາສຶກສາຢູ່ທາງພາກກາງ ຢູ່ນະຄອນຫຼວງວຽງຈັນຫຼາຍປີ. ສື່ມວນຊົນຫຼາຍໆຫັ້ນແຫຼະເນາະ. ມື້ນີ້ໄດ້ມາພົບພໍ້ປະຊາຊົນ ໄດ້ພໍ້ໜ້າພໍ້ຕາໝົດທຸກຄົນລະ. ມື້ນີ້ຖືວ່າມາເປີດໂຕໄດ້ນີ້ເນາະ ມາເປີດໂຕຢູ່ບ້ານອີ່ສັງກໍລືມແລ້ວເວີຍ. ບ້ານນາຈານ ຢາກອອກສຽງຍາກໜ້ອຍໜຶ່ງ. ຂ້າພະເຈົ້າເປັນຄົນເໜືອເນາະ ເປັນຄົນຊຽງຂວາງ ແຕ່ວ່າກະຍ້າຍມາຮຽນມາສຶກສາຢູ່ທາງພາກກາງ ຢູ່ນະຄອນຫຼວງວຽງຈັນຫຼາຍປີ ຕັ້ງແຕ່ອາຍຸ 17 18 ປີພຸ້ນແຫຼະ ຈົນຮອດປັດຈຸບັນເນາະ ເຮັດວຽກເຮັດຫຍັງເລີຍ. ແລ້ວກະຈຶ່ງມີໂອກາດເນາະ ຂ້າພະເຈົ້າກໍເຮັດວຽກມາເປັນເວລາເກືອບ 20 ປີ ປະມານ 18 ປີປາຍ 19 ປີເນາະ ກໍໄດ້ສະສົມປະສົບການໃນຫຼາຍໆຢ່າງ ແລ້ວກໍມີໂອກາດເຮັດໃຫ້ ລົ້ມລຸກຄຸກຄານມາຫຼາຍຮ້ອຍປີ ລືບຫຼັງອາບທໍລະນີ ວັນນີ້ຊາດລາວຈຶ່ງໄດ້ປົດປ່ອຍ ຍ້ອນບຸນຄຸນຂອງພັກປະຊາຊົນປະຕິວັດລາວ. ຊາວລາວບໍ່ມີວັນຫຼົງລືມໄດ້ ຕະຫຼອດຊີວິດຂໍອຸທິດໄວ້ນຳພັກເຮົາ ຖະໜອມຮັກບູຊາເຈົ້າ ບໍ່ມີວັນໃຫ້ໝອງເສົ້າ ພັກເອີຍ ຈົ່ງຈະເລີນ. ຂອບໃຈເນາະ. ທຸກຄົນ ບັນຍາກາດຢູ່ສະໜາມບິນ. ດຽວເຮົາໄປຊື້ແນວກິນກ່ອນ ມື້ນີ້ແວ່ຊື້ແນວກິນຕະຫຼາດກົກໂພ. ນີ້ເຮົາໄປສົ່ງແຂກມາເນາະ ຕອນນີ້ກໍປະມານ 6 ໂມງປາຍ 13 ນາທີທຸກຄົນ. ເຮັດວຽກຕໍ່ມື້ນີ້ ບໍ່ໄດ້ໄປຂີ່ລົດຖ່າຍຄລິບອີກແລ້ວ. ໂອ້ໂຫ ສອງມື້ຊ້ອນເລີຍທຸກຄົນ. ບໍ່ຂີ່ຕໍ່ ບໍ່ເປັນຫຍັງເນາະ ເຮັດປະປົນດຽວໄປ. ຕອນເຮົາເຮັດໄດ້ຫາໄດ້ ເຮົາຍັງມີແຮງສູ້ວຽກສູ້ງານຢູ່ ສູ້ໄປ. ເຮົາເປັນຜູ້ອອກແຮງງານເດ້. ດຽວໄປຊື້ຂອງກິນຢູ່ຕະຫຼາດກົກໂພ ຊິຊື້ຫຍັງໄປກິນ ຊິໄດ້ຫຍັງໄປກິນເນາະມື້ນີ້ນະ ລອງເບິ່ງ. ມື້ວານນີ້ກໍແບບນີ້ແຫຼະ ເຮັດວຽກແບບນີ້ຄືເກົ່າ ມື້ນີ້ກໍເຮັດວຽກຄືເກົ່າ. ດຽວແວ່ຊື້ແນວກິນຢູ່ຕະຫຼາດກົກໂພ ຊິພາເບິ່ງຕະຫຼາດກົກໂພ ຢູ່ເຂດບ້ານວັດໄຕນ້ອຍທົ່ງ. ເຮົາກໍຊິໄປຊື້ແນວກິນຢູ່ຫັ້ນ. ຕົ້ນຄລິບອັນເຮົາກໍໄດ້ເອົາພາບບັນຍາກາດນະ ສສ ໃຫ້ທຸກຄົນໄດ້ເບິ່ງເນາະ. ສອງລະບົບເລີຍມື້ນີ້ ເອົາລະບົບຂ່າວທີ່ເປັນກະແສຢູ່ບ້ານເຮົາມາໃຫ້ລົງໃຫ້ທຸກທ່ານໄດ້ເບິ່ງນຳ ແລ້ວກະວິຖີຊີວິດຂອງເຮົານຳ. ນີ້ກຳລັງອອກຈາກສະໜາມບິນໄປນີ້ ເຮົາກໍໄດ້ ຊິມີຫຍັງກິນເນາະ? ເບິ່ງຕົວຈິງວ່າຊິຈອດລົດສະດວກບໍ່? ຖ້າຈອດລົດສະດວກເຮົາກໍຈະຊື້, ຖ້າຈອດລົດບໍ່ສະດວກເຮົາກໍຈະໄປຊື້ ຍ່າງໄປຊື້ຢູ່ໃນຊັງຈຽງ. ໜ້າຈະໂອເຄຢູ່ນະເນາະ. ໜ້າຈະໂອເຄຢູ່. ແປງອັນນີ້ໄປໜຶ່ງກ່ອນ. ໃຫ້ທຸກຄົນ ລົດຖືວ່າຫຼາຍຕອນແລງມາລະ. ມື້ນີ້ກໍບໍ່ປານໃດ ມື້ນີ້ນະ, ມື້ວານນີ້ຕອນແລງນັ້ນຫຼາຍ. ບາງມື້ກໍຫຼາຍ ບາງມື້ກໍບໍ່ຫຼາຍ ຄືເຮົາເວົ້າຫັ້ນແຫຼະ. ມື້ວານນີ້ແທ້ຫຼາຍອີ່ຫຼີວານນີ້. ໂອ້ ຊິຈາມທຸກຄົນ ຄັນດັງ. ມີລາບປາຕອງນະ ຢູ່ອັນຕະຫຼາດ ອັນນ່າ ກົກໂພນະ, ມັນຊິໝົດແລ້ວບໍ່ຕອນນີ້? ລອງໄປເບິ່ງ ອ້າຍນັ້ນລາວມັກມາຂາຍຢູ່ຫັ້ນ. ຄັນບໍ່ໄດ້ລາບປາຕອງກໍເອົາແນວອື່ນເນາະ, ມີຫຼາຍຢ່າງຢູ່ດອກ ອາຫານການກິນ. ຫຼືວ່າມີຊີ້ນກໍມີທຸກຄົນ, ຖ້າເຮົາມັກແຕ່ງຕະຫຼາດກົກໂພຢູ່ນີ້ ບ້ານວັດໄຕນ້ອຍທົ່ງນີ້. ຊີ້ນງົວ ຊີ້ນໝູ ຕະຫຼາດຂາຍຜັກ ຂາຍຂອງກິນສຸກ ຂາຍຫຍັງ ໂອ້ ຫຼາຍແນວ, ເສື້ອຜ້າກໍມີ ເຄື່ອງໃຊ້ພາຍໃນເຮືອນບໍ ແມ່ນຫຍັງຕ່າງໆກໍມີນະ. ຕະຫຼາດກົກໂພກໍຖືວ່າ ເຖິງວ່ານ້ອຍ ແຕ່ວ່າມີເຄື່ອງຫຼາຍຢ່າງເນາະ. ຫຼາຍທ່ານໜ້າຢູ່ເຂດນີ້ໜ້າຈະຮູ້. ນີ້ເຮົາໄປແລ້ວທຸກຄົນ ໄຟອັນນັ້ນລະ ໄຟອັນຂຽວລະ. ບັນຍາກາດໃນຍາມແລງໆ. ເບິ່ງດ້ານນັ້ນ ລົດບໍ່ຫຼາຍປານໃດມື້ນີ້. ເມື່ອວານນີ້ ໂອ້ ຫຼາຍອີ່ຫຼີ. ວານນີ້ເຕັມ ວານນີ້. ວານນີ້ຄືຈະມາໂຄເລືອກຕັ້ງເລີຍໄປນີ້. ໂຮງແຮມແດນສະຫວັນນີ້ຍັງປິດຢູ່ເນາະ, ປິດຕັ້ງແຕ່ຊ່ວງອັນນັ້ນພຸ້ນມາເດ້ ເຮົາເຫັນນີ້. ປິດຕັ້ງແຕ່ຊ່ວງອັນນ່າ ນັ້ນພຸ້ນມານະ, ຊ່ວງເຂົາເຈົ້າກວາດລ້າງອັນສາມຫຼ່ຽມຄຳພຸ້ນ. ສາວຜູ້ເວົ້າສອນໄປ ຕະຫຼາດກົກໂພຢູ່ແຖວທາງໜ້າເຮົານີ້. ດຽວເບິ່ງວ່າເຮົາຊິໄດ້ຫຍັງໄປກິນເນາະ. ນີ້ເປັນຕູບ ນີ້ມັນກໍຂາຍຄືດຽວເດ້ທຸກຄົນ. ນີ້ໝົດແລ້ວບໍ່? ໄປພຸ້ນຊະ. ຕະຫຼາດກົກໂພເນາະ. ໂອ້ ເຮົາປິດເນັດໂທລະສັບດ້ວຍ. ໄດ້ແລ້ວບາດນີ້. ນີ້ຊິເອົາໜ້າໄວ້ໃນຕະຫຼາດກົກໂພນະ. ວືດໆໆ ເບິ່ງວ່າຊິສະດວກຈອດລົດຫຼືບໍ່. ຈອດນີ້ເສຍເງິນເດ້ ຈອດທາງໜ້າ. ຊິມາຈອດທາງນີ້ຊະ. ແປັບໜຶ່ງເນາະ. ລັດລົດໂພ. ເຂົາເຈົ້າຂາຍເລກ ມື້ນີ້ເລກອອກ. ໂຕຕອກໂລຕີກໍມີ. ໝາກໄມ້ກໍມີ. ໂອ້ ຕະຫຼາດໂກໂກ້ປະມານນີ້ແຫຼະທຸກຄົນ. ໂອ້ ໝາກກ້ວຍຫຼາຍ. ລາບປາຕອງຢູ່ນີ້ຍັງຢູ່ ຍັງຢູ່ຫວາ? ຍັງບໍ່? ຍັງ. ເອົາ 10 ພັນ. ເອົາ 15 ຫຼື 20? ຂາຍເທົ່າໃດ? 15 ເລີ່ມຕົ້ນ. ໂອເຄ ເອົາ 15 ກໍ 15 ເນາະ. ເອົາເຂົ້າໃຫ້ມັນຕຸ 5 ພັນ. ເຂົ້າຫ້າ ເຂົ້າຫ້າ ປະເພດ ສົ້ມໜັງນະ ໜັງປາຕອງ. ນີ້ແມ່ນຫຍັງອັນນີ້? ອ່ອມຂີ້ເຫຼັກ ເຄື່ອງໃນໄກ່ ປີ້ງໄກ່. ເທົ່ານີ້ບໍ່? ຂອງເຈົ້າເທົ່າໃດ? ທີ່ດີເປັນ 20 ເນາະ. ໂດຍ ວາງໄວ້ເດີ ວາງໄວ້. ຢອກກັນເລີຍເນາະ. ໂອເຄ ຂອບໃຈ. 20 ຂອງ 80 ເນາະ. ປາໝົກປາ. ສີ່ ຫົກ ແປດ. ແຈ້ງເພິ່ນ ມີຫຼາຍຢ່າງເດ້ນີ້. ມາເບິ່ງຜັກເບິ່ງຫຍັງນີ້. ໜໍ່ໄມ້ ພໍແລ້ວເນາະ ພໍແລ້ວ ເຫຼືອແຕ່ນີ້ສອງອັນ. ເອົາເສຍຜັກບໍ່ ກິນແບບປະຢັດເອົາ. ໝູກັດໄຂ່ ອັນນີ້ມະເຂືອ ບໍ່ມີເດ້ ບໍ່ມີແບງຮ້ອຍ. ເອົາຜັກກັບກັນທຸກຄົນ ເພາະມັນຜັດບໍ່ຄື ມີແຕ່ນີ້ບໍ່ມີແນວກັບ. ເອົາອັນນີ້ ອັນນີ້ເອົາໝາກເຜັດນ້ອຍມີບໍ່? ເອົາປົນອັນນີ້ ເອົາເຜັດນີ້ ເອົາອັນນີ້ນຳເນາະ. ໃນການກິນ ຂີງ ຂ່າ ໂອ້ ອັນນີ້ພໍແລ້ວບໍ່? ໂອເຄ ພໍລະ. ຂີງຄືບໍ່ເຫັນ? ຂີງ ອໍ ນີ້ ໂອເຄ ເອົາສ່ຳນີ້ກໍໄດ້ ເຜັດສະໝຸນໄພ. ເທົ່າໃດ? 15 15 ໂອ້ໂຫ ປາດອກ ປາດອກ ໝາກກ້ວຍ ອັນນີ້ຫວີເທົ່າໃດ? 20 ດຳພຸ້ນຕິ. ນີ້ ເອົາຕົວນີ້ບໍ່? ອັນນີ້ກໍຄືດຽວອະ. ຮະ ອັນນີ້ 25 ບໍ່ກຸ້ງດົນຕິ. ຕົວນີ້ ໃຈ ຂະໜົມ ພໍລະ. ໂອ້ ໄດ້ຫຼາຍເລີຍ ແບບນີ້ເລີຍ. ໂອເຄ ພໍລະ ພໍລະ ຖືວ່າ ໂອ້ໂຫ ບໍ່ເກີນແລ້ວເນາະ. ໂອ້ ມືດເລີຍ ເຂົ້າມາໃນ. ປະມານນີ້ເດີທຸກຄົນເດີ. ລົດຫຼາຍ. ລົດຄັນນີ້ຊິເຂົ້ານີ້.